ບາຍດີພໍ່ແມ່ພີ່ນ້ອງເບິດສູ່ຄົນເລີຍເນາະ. ມື້ນີ້ກໍຫາຢູ່ຫາກິນຄືເກົ່າທຸກຄົນ. ດຽວມື້ນີ້ເຮົາຊິພາທຸກຄົນໄປຂຶ້ນພູຄືເກົ່າທຸກຄົນ. ໂອເຄ ມີແຕ່ໄປລຸ້ນນຳກັນວ່າຊິມີປາ ວ່າຊິມີສັດ ຊິມີຫຍັງນະທຸກຄົນ. ໂອເຄທຸກຄົນ ຕອນນີ້ເຮົາມາຮອດຢູ່ແມ່ນ້ຳນ້ອຍນີ້ທຸກຄົນ. ມັນນັ້ນມີປານະ ແຕ່ວ່ານາຍພານເພິ່ນເອົາເບັດໄປກ່ອນນະທຸກຄົນ. ເຮົາກໍເລີຍໄປກ່ອນເບັດໃໝ່ ວ່າຊິລອງເບິ່ງວ່າຊິໄດ້ກິນບໍ່ທຸກຄົນ. ມີແຕ່ໄປລຸ້ນນຳກັນເນາະທຸກຄົນເນາະ. ນີ້ ເຮົາຊິມາປະກອບເບັດໃໝ່ເລີຍ ໄປລອງເບິ່ງວ່າຊິຖືກບໍ່. ບໍ່ໄດ້ກິນ ບໍ່ໄດ້ກິນ. ມາທຸກຄົນ ມາໄປອີກ ນ້ຳປາຫຼາຍ ນີ້ບໍ່ ເບິ່ງປາອອກມາເລີຍ. ນີ້ມາລະ ມາລະ ເຫັນບໍ່? ນີ້ ຊິເຮັດໃຫ້ເບິ່ງ 100% ຍົກມາ ນີ້ ປາກ້າງ ເຫັນບໍ່? ຕົວແລກເລີຍ. ມາ ຊິລຸ້ນໂຕທີສອງໃຫ້ເບິ່ງ. ເອົາ ຖິ້ມໄປນີ້ເລີຍ. ໄປອີກ. ນີ້ມາ ເບິ່ງ ມາຕົວໃຫຍ່ແລ້ວ ມາແລ້ວ. ເອົາ ເບິ່ງ ກູຊິຫຼຸດອີກເທື່ອໜຶ່ງ. ມາ ເຫັນບໍ່ ນີ້ປາກ້າງຕົວໃຫຍ່ນະ. ໂອ້ ຄັກໆ ມັນໆ ນີ້ ງາມ ເຫັນບໍ່? ງາມ ງາມຫຼາຍນະ ປາກ້າງ. ເອົາ ທີນີ້ ເອົາ ລຸ້ນໆໆ ລຸ້ນ ລຸ້ນຕົວທີສາມ. ເອົາ ລຸ້ນຕົວທີສາມເນາະ. ເອົາ ມີບໍ່? ຕົວທີສາມຖືວ່ານ້ອຍສຸດ ເອົາມາເລີຍ. ນີ້ ເຫັນບໍ່? ຕົວທີສາມນ້ອຍສຸດ ປ່ອຍ ປ່ອຍເນາະ ເພາະວ່າມັນນ້ອຍໂພດ. ເອົາ ເຫຍື່ອເບິດລະ ເຕີມເຫຍື່ອກ່ອນ. ເຮົາຊິໄດ້ປາກ້າງ ແຕ່ວ່າແມ່ນ້ອຍ ເຮົາຊິປ່ອຍມັນ. ເທື່ອໜ້າກ່ອນທຸກຄົນ ເພາະເຮົາເຝົ້ານະ ເພາະມັນນັ້ນ ຢ້ານເຮົາຊິໄປຮອດບ່ອນນັ້ນນອນນັ້ນ ມັນຊິມືດກ່ອນນະທຸກຄົນ. ເຮົາກໍເລີຍປ່ອຍໄປກ່ອນ ເຮົາກິນເຂົ້າລ້າໆກ່ອນ. ດຽວໄປຮອດບ່ອນນັ້ນ ບ່ອນເຮົາຊິນອນກ່ອນ ເຮົາຊິໄປຫາ. ໄດ້ໝູປ່າແລ້ວທຸກຄົນ ລາວໄປຍິງໄດ້ໝູປ່າແລ້ວທຸກຄົນ. ເຫັນບໍ່? ລາວເອົາຫູໝູປ່າມາໃຫ້ເບິ່ງ. ສຸດຍອດ. ດຽວເຮົາຊິໄປເບິ່ງນຳກັນວ່າໝູປ່າຂອງລາວໃຫຍ່ຫຼືວ່ານ້ອຍທຸກຄົນ. ໄປແລ້ວ ໄປຮອດໝູປ່າ ໝູປ່າຕົວນີ້ແຫຼະ. ນີ້ ສີມືນາຍພານເຮົາ. ມື້ນີ້ມາກັບນາຍພານ ນາຍພານມາຍິງໃນຫູປ່າ. ປະມານຈັກໂລ? ໂອ້ ປະມານ ຢູ່ທີ່ 60 ຫາ 70 ໂລ. ມາຫຼາຍ ນີ້ ຄືແຂນຫັກເບິດ. ສຸດຍອດນາຍພານເຮົາ ຍອດເຮົາ. ຕິດຕາມຢູທູບເຮົາດ້ວຍ. ໂອເຄ ໂອເຄ ໝູປ່າທີ່ນາຍພານນ້ອຍເຮົາ ນາຍພານນ້ອຍນະ ຝີມືດີຫຼາຍ. ມື້ນີ້ໂຊກດີມາກັບນາຍພານ ໄດ້ໝູປ່າ ນີ້ ໝູປ່າຕົວໃຫຍ່. ຝາກຕິດຕາມດ້ວຍ ຝາກໄປຕິດຕາມຊ່ອງຂອງໝູພານເຮົາເດີ້ທຸກຄົນ. ນີ້ຊ່ອງລາວ ອັນ ໝູພານນ້ອຍນະທຸກຄົນ. ໂດຍ ຝາກໄປຕິດຕາມຊ່ອງຂອງລາວດ້ວຍ ນາຍພານນ້ອຍ. ຕິດຕາມຢູທູບເຮົາ. ໂອເຄ ຕອນນີ້ເຮົາກໍເອົາໝູປ່າມາໃກ້ຊິຮອດບ່ອນພັກແລ້ວທຸກຄົນ. ດຽວຊິເອົາໄປຄົວເລີຍ. ໄປ. ຫຼັງຈາກທີ່ເອົາອັນ ໄປແບກໝູປ່າມາ ແລ້ວກໍມາເຮັດເມນູປີ້ງກິນທຸກຄົນ. ມາແຕ່ງອາຫານກິນຕອນແລງກ່ອນ. ອັນນີ້ເປັນເມນູອັນ ຕົ້ມໃສ່ບີມັນນະທຸກຄົນ. ໂອເຄ ເພິ່ນກຳລັງອັນຄົວ ຊິເອົາໄປຍ່າງ ເອົາໄປອັນຕາດໃຫ້ມັນແຫ້ງທຸກຄົນ. ເພາະວ່າຢູ່ໃນປ່າແບບຊີ້ ເຮົາຕ້ອງຕາດໃຫ້ມັນແຫ້ງ ເພື່ອບໍ່ໃຫ້ມັນເນົ່າ ແລ້ວກໍເວລາເອົາໄປກິນມັນຈຶ່ງແຊບເນາະທຸກຄົນເນາະ. ໂອເຄ ມີແຕ່ເຮົາຊິມາແຕ່ງກິນກ່ອນ. ມາ ມາ ມາ. ໂອເຄ ທຸກຄົນ ເມນູຕົ້ມໃສ່ບີມັນນະທຸກຄົນ. ໃຫ້ໝົດຈັ່ງນີ້ກ່ອນ. ໝາກບີ ແກງໃສ່ໝາກບີ. ຕື່ນເຕັ້ນບໍ່ໃຊ່? ໂຄດແຊບເລີຍພີ່ນ້ອງ ແຊບຫຼາຍທຸກຄົນ. ເຮົາຢູ່ໃນປ່ານີ້ນະ ພວກເຮົາເອົາເຄື່ອງອີ່ຫຍັງມານະ ບໍ່ຄົບນະທຸກຄົນ ແຕ່ວ່າຢູ່ໃນປ່າກິນໂຄດແຊບເລີຍທຸກຄົນ. ໂອເຄ ຮຽບຮ້ອຍແລ້ວ ເຮົາຊິມາກິນເຂົ້າທຸກຄົນ ມາກິນເຂົ້າເລີຍ. ມາ ກິນເຂົ້າເລີຍພີ່ນ້ອງເດີ. ມາ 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 ກິນເຂົ້າ ກິນເຂົ້າທຸກຄົນ. ຕອນນີ້ກໍຄົວໝູປ່າໄດ້ແລ້ວນະທຸກຄົນ. ແຕ່ຕອນນີ້ກໍດຶກແລ້ວ 11 12 ໂມງແລ້ວທຸກຄົນ. ໂອເຄ ເຂົ້ານອນເລີຍທຸກຄົນ. ເຈີກັນຕອນເຊົ້າທຸກຄົນ. ເຈີກັນມື້ອື່ນເຊົ້າ. ມາກິນເຂົ້າແລ້ວທຸກຄົນ. ກິນເຂົ້າ ກິນເຂົ້າ ເຂົ້າແລ້ວເຮົາຊິເມືອບ້ານ. ມາ ມາ ມາກິນເຂົ້າ ກິນປີ້ງໝູປ່າທຸກຄົນ. ແຊບອີ່ຫຼີ ໂຄດແຊບ. ໂອເຄທຸກຄົນ ຕອນນີ້ເຮົາກໍແບ່ງຊີ້ນໝູປ່າຄົນລະນິດລະໜ້ອຍແລ້ວ ແລ້ວເຮົາຊິກຽມເມືອບ້ານເດີທຸກຄົນເດີ. ໂອເຄ ຖ້າຜູ້ໃດມາເຫັນຄລິບນີ້ ກໍຂໍຄົນລະໜຶ່ງໄລ້ ໜຶ່ງແຊ ໜຶ່ງຊັບສະໄຄຣບ໌ ເພື່ອເປັນກຳລັງໃຈເຮັດຄລິບຕໍ່ໆໄປນະທຸກຄົນ. ໂອເຄ ຕິດຕາມເບິ່ງຄລິບຕໍ່ໄປເດີທຸກຄົນ. ໂອເຄ ເຈີກັນຄລິບໜ້າທຸກຄົນ. ບາຍບາຍ.